ສະບາຍດີ, ມື້ນີ້ອານົນຈະມາຣີວິວຫູຟັງ Power Beats Pro ເນາະ, ເປັນຫູຟັງທີ່ຫາກະອອກວາງຂາຍຢູ່ປະເທດອາເມລິກາເນາະ, ຢູ່ລາວຍັງບໍ່ທັນມີຂາຍ. ເຊິ່ງມີຟີເຈີເດັ່ນໆ ກໍຄືເປັນຫູຟັງທີ່ກັນນ້ຳ ແລ້ວກະເປັນຫູຟັງທີ່ແບບເນັ້ນສຽງເບສ ແລ້ວກະຕັດສຽງລົບກວນ, ເປັນຫູຟັງທີ່ແບບເອົາໄວ້ໃຊ້ອອກຫຼິ້ນກິລາ ຫຼືວ່າແບບໃຊ້ຊີວິດປະຈຳວັນທົ່ວໄປເນາະ. ດຽວຈະເປັນຈັ່ງໃດ ໃນກ່ອງມີຫຍັງແດ່ ເຮົາຈະໄປຮັບຊົມກັນເລີຍ. ຕອນນີ້ເຮົາກຳລັງຈະມາແກະກ່ອງເບິ່ງວ່າ Power Beats Pro ຂອງເຮົານັ້ນມີຫຍັງແດ່ຢູ່ໃນ. ຕົວນີ້ດີໄຊອ້ອມໆ. ຕົວນີ້ມາແລ້ວເດກ່ອງ, ຕົວນີ້ຈະເປັນກ່ອງສາກຂອງຕົວຫູຟັງ. ຕົວນີ້ຈະເປັນພອດ Lightning ເນາະ, ເປັນແບບຄືພອດກັບ iPhone. ຕົວນີ້ຈະເປັນທາງໃນ, ທາງໃນກ່ອງກໍຈະມີສາຍສາກ Lightning ເປັນສີດຳ, ເປັນສາຍສາກແບບ iPhone ທົ່ວໄປ, ແລ້ວກໍຈະເປັນຈຸກຫູຟັງ. ຕົວນີ້ກໍຈະເປັນຄູ່ມືການນຳໃຊ້, ຕົວນີ້ສະຕິກເກີ, ຄູ່ມືການນຳໃຊ້ທົ່ວໄປ. ກ່ອງແມ່ນຖືກອອກແບບມາບໍ່ມີປຸ່ມເປີດປິດ, ພຽງແຕ່ໄຂຝາກໍສາມາດຕໍ່ກັບ iPhone ໄດ້ແລ້ວ. ມີແບັດເຕີຣີໃນໂຕທີ່ສາມາດສາກຟັງເພງໄດ້ສູງສຸດເຖິງ 24 ຊົ່ວໂມງ ແລະ ໂຕຫູຟັງເອງສາມາດສາກເທື່ອໜຶ່ງຟັງເພງໄດ້ 9 ຊົ່ວໂມງ. ຄຸນສົມບັດພິເສດແມ່ນສາກ 5 ນາທີ ສາມາດໃຊ້ໄດ້ 1 ຊົ່ວໂມງ 30 ນາທີ. ໂຕກ່ອງມີໄຟບອກສະຖານະ, ສີຂາວແມ່ນພ້ອມໃຊ້ງານ, ສີແດງແມ່ນກຳລັງສາກ ຫຼືວ່າແບັດໃກ້ຈະໝົດ. ໂຕເຄື່ອງແມ່ນມີຊິວກັນສະເກັດນ້ຳເຂົ້າເນາະ, ສາມາດກັນເຫື່ອໄດ້ ແລະ ຖືກອອກແບບມາໃຫ້ໃສ່ເກາະຫູແບບກະຊັບໄດ້ດີ, ບໍ່ຫຼຸດອອກໄດ້ງ່າຍ. ຕົວນີ້ກໍຈະເປັນບ່ອນສາກເນາະ, ເປັນຮູສາກຂອງມັນ. ດຽວເຮົາຈະເອົາເຂົ້າໄປໃນກ່ອງຄືນ. ຕະເດັງ ເຂົ້າໄປແລ້ວ. ນີ້ ມັນກໍຈະບອກວ່າເຂົ້າແລ້ວ. ຕົວນີ້ກໍຈະເປັນປຸ່ມບີບ Connect ຄ້າຍໆ AirPods ເນາະ, ແຕ່ວ່າປຸ່ມຕົວນີ້ຈະຢູ່ໃນ. ກ່ອງງາມ, ແຕ່ວ່າຂໍ້ເສຍຂອງມັນກໍຄືຢາກໃຫຍ່, ຢາກໃຫຍ່ໃສ່ຖົງສົ່ງບໍ່ໄດ້. ດຽວເຮົາຈະມາໃຫ້ເບິ່ງວ່າບາດເຮົາ Connect ມັນຈະເປັນຈັ່ງໃດ. ເປີດ Bluetooth ກ່ອນ, ເປີດ Bluetooth ແລ້ວເຮົາກໍຈະມາແກະເບິ່ງ. ຕະດຶງ ຈົ່ງມາ ເດ້ ມາແລ້ວ. ຕົວນີ້ເຮົາເຊັດອັບຊື່ໄວ້ແລ້ວເນາະ, ເປັນ CH Power Beats Pro ເປັນຊື່ຂອງຂ້ອຍເອງ. ແລ້ວມັນກໍຈະບອກສະຖານະແບັດເຕີຣີຂອງຫູຟັງ, ບອກສະຖານະແບັດເຕີຣີຂອງກ່ອງວ່າຕອນນີ້ເປັນຈັ່ງໃດ. ບາດເຮົາປົດຫູຟັງອອກມາ ມັນກໍຈະບອກວ່າແຕ່ລະຫູມີແບັດເຕີຣີເທົ່າໃດ. ນີ້ເຮົາປົດອອກມາແລ້ວເດ້, ຟາກຊ້າຍ 100% ຟາກຂວາ 100% ເນາະ. ດຽວລອງໄປເບິ່ງວ່າຕອນຊຸບຢູ່ຫູມັນຈະເປັນຈັ່ງໃດ. ຕອນນີ້ເຮົາຈະມາສອນວິທີໃສ່ຫູຟັງວ່າໃສ່ຈັ່ງໃດ. ຕົວນີ້ຈະເປັນອັນເກາະຫູເນາະ, ອັນເກາະຫູຕົວນີ້, ຕົວນີ້ກໍຈະເປັນຈຸກຫູຟັງ. ດຽວເຮົາຈະລອງໃສ່ໃຫ້ເບິ່ງ. ນີ້ ສະແວັບ ເທົ່ານີ້ກໍແລ້ວລະ. ຊຸບເຂົ້າໄປປັບ ມັນກໍຈະບອກ, ມັນຈະມີສຽງຕະດຶງມາໜຶ່ງ ແປວ່າຫູຟັງມັນໄດ້ຮັບເຊັນເຊີວ່າ ມັນຢູ່ໃນຫູເຮົາແລ້ວ. ໃສ່ໃຫ້ເບິ່ງສອງຂ້າງເລີຍ. ຖາມວ່າໃສ່ຍາກບໍ່ນະ, ທຳອິດຕອນຊື້ມາໃໝ່ໆ ກະຮູ້ສຶກວ່າແປກໆ ແປກໆ ແຕ່ວ່າຕອນຟັງເພງນະມັນກະມ່ວນ, ສຽງເບສມັນທຸ້ມດີ. ແລະ ຕອນນີ້ອານົນກໍຈະມາເວົ້າຂໍ້ດີຂໍ້ເສຍຂອງຫູຟັງຕົວນີ້ເນາະ. ຂໍ້ດີທຳອິດກໍຄືແບັດເຕີຣີດົນ, ລວມກ່ອງນີ້ນະ ຟັງໄດ້ 24 ຊົ່ວໂມງ ແລະ ມີແຕ່ໂຕຫູຟັງຊື່ໆນະ ສາມາດຟັງໄດ້ 9 ຊົ່ວໂມງ, ເຊິ່ງມັນກະດີກວ່າຄູ່ແຂ່ງໂຕອື່ນຫຼາຍ. ແລະກະໂຕຫູຟັງກະຈະມີປຸ່ມບີບເລື່ອນເພງ, ກັບເພງ ແລະກະເອົາສຽງຂຶ້ນສຽງລົງ, ມີໄມໝົດສອງຫູ ແລ້ວກະມີປຸ່ມບີບໝົດສອງຫູ, ເຊິ່ງເປັນອີ່ຫຍັງທີ່ແບບດີຫຼາຍ. ບາງຄ້າຍຍັງມີແບບໃຊ້ໄດ້ແຕ່ຂ້າງດຽວ. ແລະກະຂໍ້ດີອີກຢ່າງໜຶ່ງຄືກັນນ້ຳເນາະ, ແຕ່ມັນກະຈຸ່ມນ້ຳບໍ່ໄດ້, ແຕ່ມັນກະກັນສະເກັດນ້ຳ ກັນເຫື່ອໄດ້ດີກວ່າໂຕອື່ນຫຼາຍ, ແລະກະສຽງເບສທຸ້ມ. ສ່ວນຂໍ້ເສຍ ອັນນີ້ເປັນເຫດຜົນສ່ວນໂຕເນາະ, ເພາະວ່າເປັນຄົນຫູນ້ອຍ, ເຮັດ ຂໍ້ເສຍແມ່ນໃສ່ດົນແລ້ວຮູ້ສຶກວ່າມັນເຈັບຫູ ເຈັບຫູ ແລ້ວອັນເກາະນີ້ນະ ກໍມາດັນນີ້ ກໍເຮັດໃຫ້ເຈັບທັງຫູ ເຈັບທັງອັນນີ້ ສະເພາະຫູຂວາ. ກ່ອງມັນຫັ້ນມ້ຽນຍາກ ກ່ອງຫັ້ນນະ ເອົາໄປໃສກະຍາກ ເຮົາຕ້ອງມີຖົງ ເອົາໃສ່ຖົງສົ່ງ ຄືວ່າແອພອດຫັ້ນນະ ຈະບໍ່ໄດ້. ແລ້ວກະສົມມຸດຄັນເຮົາບໍ່ເອົາກ່ອງໄປ ເຮົາເອົາແຕ່ອັນນີ້ຍັດເຂົ້າຖົງນີ້ນະ ກະຮູ້ສຶກວ່າຢ້ານມັນຫັກ ແລ້ວກະມັນເກັບມ້ຽນຍາກຫັ້ນແຫຼະ. ຂໍ້ເສຍອີກຢ່າງໜຶ່ງກະຄືມັນແພງ ແຕ່ກະສຳລັບຄົນທີ່ມັກຟັງເພງກະຮູ້ສຶກວ່າມັນຄຸ້ມ ມັນຄຸ້ມຄ່າ ທີ່ວ່າແລກມາກັບສຽງເພງແບບມ່ວນໆຫັ້ນນະ. ແຕ່ບາງຄົນກະຮູ້ສຶກວ່າມັນຍັງແພງຢູ່ ມັກແຕ່ວ່າມັນຟັງມ່ວນ ແລ້ວມັນກະເປັນຍີ່ຫໍ້ບີດ ຮູ້ສຶກວ່າມັນງາມ ແລ້ວກະໂລໂກ້ມັນນີ້ມັນຫຼູໆ ບີບປຸ່ມໄດ້ສອງເບື້ອງເລີຍ ແລ້ວກະມີໄມມາສອງເບື້ອງ ສາມາດລົມໂທລະສັບໄດ້ເບື້ອງໃດກະໄດ້ ໃຜລຶ້ງເບື້ອງໃດກະໃຊ້ເບື້ອງນັ້ນ ທັນເບື້ອງໃດກະໃຊ້ເບື້ອງນັ້ນ ສາມາດຕໍ່ແອນດຣອຍກະໄດ້ເນາະ ຈະມີປຸ່ມບີບຢູ່ນີ້. ແລ້ວກະສາຍສາກກະເປັນແບບໄອໂຟນເລີຍ ແບບຫາໄດ້ທົ່ວໄປ ໃຜກະໃຊ້. ກ່ອງມັນຂໍ້ເສຍເລີຍ ເຫັນບໍ່ ກ່ອງມັນຢາກໃຫຍ່ເກີນ. ຫູຟັງໂຕນີ້ເປັນຫູຟັງທີ່ດີຫຼາຍ ຖ້າແມ່ນໃຜຢາກຟັງເພງມ່ວນ ຢາກມີອາລົມແບບຟັງເພງສ່ວນໂຕ ເນັ້ນເບສແຮງໆ ແບັດກຸ້ມດົນໆ ແມ່ນໃຫ້ເລືອກຫູຟັງໂຕນີ້ເນາະ. ຈະມີສີ່ສີ ແຕ່ວ່າເຈົ້າອາເມລິກາຈະວາງຂາຍແຕ່ສີດຳກ່ອນ ເຮົາກໍເລີຍໄດ້ແຕ່ສີດຳມາຣີວິວ. ສຸດທ້າຍນີ້ກໍຢາກຝາກໃຫ້ທຸກຄົນກົດໄລ ກົດຊັບສະໄຄຣບ ແລະກະຄອມເມັນໃຫ້ແດ່ເດີວ່າວິດີໂອນີ້ເປັນຈັ່ງໃດ ດີບໍ່ ຫຼືວ່າລຶບຖິ້ມ ເພາະວ່າຢາກເຮັດໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າບໍ່ມີໃຜເຮັດວິດີໂອໂຕນີ້ອອກມາເທື່ອ ສຳລັບຄົນລາວເນາະ. ຫູຟັງໂຕນີ້ກໍຍັງບໍ່ທັນມີຂາຍຕາມຕະຫຼາດທົ່ວໄປ. ມື້ນີ້ກໍເລີຍເຮັດອອກມາໃຫ້ທຸກຄົນໄດ້ເບິ່ງ ບໍ່ຮູ້ວ່າຊິດີຫຼືບໍ່ດີ ເປັນຈັ່ງໃດກະຄອມເມັນໃຫ້ຟັງແດ່ ແລ້ວກະຝາກກົດໄລ ກົດຊັບສະໄຄຣບວິດີໂອນີ້ໃຫ້ແດ່ ເພາະວິດີໂອຣີວິວນີ້ກໍເປັນວິດີໂອທຳອິດຂອງອານົນ ທີ່ວ່າມາຣີວິວຫູຟັງໃຫ້ທຸກຄົນໄດ້ເບິ່ງ. ສຸດທ້າຍນີ້ກໍຂໍຈາກໄປ ບາຍບາຍ.